ໃນວັນທີ 20 ສິງຫາ 2026 ນີ້ ຢູ່ບ້ານນາອ່າງ ເມືອງຊຳເໜືອ ແຂວງຫົວພັນ ໄດ້ຈັດພິທີມອບຮັບໂຄງການກໍ່ສ້າງໂຮງຮຽນ ແລະ ຂົວອູ່ຂ້າມນ້ຳຊຳຢ່າງເປັນທາງການ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ວົງສອນ ອິນປັນພິມ ເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າຄະນະຮັບຜິດຊອບຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ມີສະຫາຍ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຫົວພັນ, ພ້ອມດ້ວຍບັນດາສະຫາຍຄະນະນຳແຂວງ, ອຳນາດການປົກຄອງເມືອງ, ແຂກຖືກເຊີນ, ຄູອາຈານ, ນັກຮຽນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ການກໍ່ສ້າງໂຮງຮຽນ ແລະ ຂົວອູ່ດັ່ງກ່າວ ໄດ້ຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 10 ມີນາ 2026 ຈົນເຖິງປັດຈຸບັນໄດ້ສຳເລັດ. ໃນນັ້ນ ອາຄານໂຮງຮຽນມີຂະໜາດຄວາມກວ້າງ 8 ແມັດ, ຍາວ 28 ແມັດ, ປະກອບມີສາມຫ້ອງຮຽນ ແລະ ໜຶ່ງຫ້ອງການຄູ, ໄດ້ຮັບການອຸປະຖຳທຶນກໍ່ສ້າງຈາກບໍລິສັດ PSL ຈຳກັດຜູ້ດຽວ ແລະ ບໍລິສັດໄຊປັນຍາກໍ່ສ້າງຂົວທາງຈຳກັດຜູ້ດຽວ, ລວມມູນຄ່າການກໍ່ສ້າງທັງໝົດ 1 ຕື້ 700 ລ້ານກີບ. ສ່ວນໂຄງການກໍ່ສ້າງຂົວອູ່ມີຂະໜາດຄວາມກວ້າງ 2.4 ແມັດ, ຍາວ 45 ແມັດ, ໄດ້ຮັບການອຸປະຖຳທຶນກໍ່ສ້າງຈາກບໍລິສັດລາຊາໂຊກຈຳກັດຜູ້ດຽວ ແລະ ບໍລິສັດສິນທິລາດຈຳກັດຜູ້ດຽວ, ລວມມູນຄ່າການກໍ່ສ້າງທັງໝົດ 2 ຕື້ 700 ລ້ານກີບ. ຕະຫຼອດໄລຍະການກໍ່ສ້າງແມ່ນໄດ້ຮັບການອຳນວຍຄວາມສະດວກ ແລະ ການອຸ້ມຊູຊ່ວຍເຫຼືອຈາກຄະນະພັດທະນາຊົນນະບົດຮອບດ້ານ, ກະຊວງປ້ອງກັນປະເທດ, ອົງການປົກຄອງທ້ອງຖິ່ນທຸກຂັ້ນ, ພ້ອມທັງພໍ່ແມ່ປະຊາຊົນທີ່ໃຫ້ການຮ່ວມມືເປັນຢ່າງດີ, ຈຶ່ງເຮັດໃຫ້ໂຄງການດັ່ງກ່າວສຳເລັດລົງຢ່າງຈົບງາມ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປັນພິມ ໄດ້ສະແດງຄວາມຂອບໃຈມາຍັງບັນດາບໍລິສັດທີ່ໃຫ້ທຶນຊ່ວຍເຫຼືອ, ພ້ອມທັງຮຽກຮ້ອງໃຫ້ອຳນາດການປົກຄອງທ້ອງຖິ່ນ, ຄູອາຈານ, ນັກຮຽນ, ພໍ່ແມ່ປະຊາຊົນ ຈົ່ງພ້ອມກັນປົກປັກຮັກສາ ແລະ ນຳໃຊ້ສິ່ງກໍ່ສ້າງເຫຼົ່ານີ້ໃຫ້ເກີດປະໂຫຍດສູງສຸດ, ເພື່ອຮັບປະກັນໃຫ້ແກ່ການຮຽນການສອນ ແລະ ການສັນຈອນໄປມາຂອງປະຊາຊົນໃນເຂດດັ່ງກ່າວ ໃຫ້ມີຄວາມສະດວກ ແລະ ສາມາດໃຊ້ໄດ້ຍາວນານ. ຈາກນັ້ນກໍໄດ້ມີພິທີເຊັນມອບຮັບການກໍ່ສ້າງໂຮງຮຽນ ແລະ ຂົວອູ່ດັ່ງກ່າວ ລະຫວ່າງສະຫາຍ ພົນໂທ ວົງສອນ ອິນປັນພິມ ແລະ ສະຫາຍ ພຸດພັນ ແກ້ວວົງໄຊ.